ປາດ ທຸກຄົນ ມັກບໍ່ພີ່ນ້ອງ ຜັກແວ່ນ ທຳມະຊາດບ້ານເຮົາສົດໆເລີຍນະທຸກຄົນ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ພີ່ນ້ອງ. ມື້ນີ້ສາວດາອອກມາຢູ່ນານຳແມ່ຍ່າເນາະ ຢູ່ບ້ານແມ່ຍ່າ ຢູ່ເມືອງລອງງາມທຸກຄົນ. ເພາະວ່າສາວດາມາມື້ວານນີ້ແຫຼະ ສາວດາຊິມາປູກ ມາສັກຖົ່ວດິນ ປູກມັນແກ້ວເນາະ ຢູ່ທີ່ສວນທີ່ບ້ານຍ່ານີ້ແຫຼະ ທີ່ເຮົາໄຖສວນໄວ້ ແລ້ວກໍຊິມາປູກ. ແຕ່ວ່າມື້ນີ້ສາວດາຊິໄປຫາເຫັດຫາໜໍ່ໄມ້ມາແກງ ບໍ່ຮູ້ຊິໄດ້ບໍ່ເນາະ ເພາະວ່າມັນແດດ ບໍ່ຮູ້ມັນຊິ. ນີ້ກໍກໍໜໍ່ໄມ້ໄລ່ນະທຸກຄົນນີ້ ແຕ່ວ່າໜໍ່ໄມ້ໄລ່ມັນບໍ່ທັນອອກເນາະ. ສາວດາກໍຊິໄປຫາພຸ້ນ ໜໍ່ໄມ້ໄຜ່ບ້ານອີ່ຫຍັງມາແກງ ຄັນມັນຊິໄດ້ເນາະ. ມັນແດດແຮງທຸກຄົນ ບໍ່ຮູ້ວ່າສາວດາຊິໄດ້ໜໍ່ໄມ້ກັບເຫັດຫຼືບໍ່ເນາະ. ສາວດາຊິລອງໄປຫາເບິ່ງ ຫາໄປແກງສູ່ແມ່ຍ່າກິນທຸກຄົນເອີຍ. ມີແຕ່ກໍໜໍ່ໄມ້ໄລ່ເດ້ທຸກຄົນແຖວນີ້ ແຕ່ວ່າມັນຍັງແຫ້ງຢູ່ດອກ ມັນບໍ່ທັນໄດ້ອອກ. ນີ້ແຄມນາແມ່ຍ່ານີ້ ມາເບິ່ງໜໍ່ໄມ້ໄລ່ກໍນີ້ນຳກັນທຸກຄົນ ຊິອອກຢູ່ບໍ່ເນາະ. ໂອ້ ເຮີ້ຍ ອອກຢູ່ສອງແໜງນະ. ນີ້ ມັນກະ ນີ້ອັນໜຶ່ງ. ໂອ້ ກະຊິໄດ້ແກງຍ້ອນຢູ່ດອກນີ້ເນາະ. ນີ້ໜໍ່ໄມ້ ນີ້ ມັນເປັນໜໍ່ໄມ້ຂົນນະທຸກຄົນ ທີ່ສາວດາຊິເອົາໄປແກງ. ໜໍ່ໄມ້ໄລ່ເນາະ ບ້ານສາວດາເອີ້ນ ບໍ່ຮູ້ວ່າພີ່ໆຢູ່ໄທຫັ້ນເອີ້ນໜໍ່ໄມ້ອີ່ຫຍັງນີ້ນະ ໜໍ່ໄມ້ເປັນຂົນນີ້. ນ້ອຍໆ ນ້ອຍໆ ຢູ່ເທິງ. ນ້ອຍໆ ມີສອງອັນ. ເຮົາເອົາໜໍ່ໄມ້ໄລ່ແລ້ວ ໄປເບິ່ງໜໍ່ໄມ້ໄຜ່ບ້ານທຸກຄົນ ເບິ່ງຫົນທາງໄປ ບູປ່າບູດົງ. ໄປເບິ່ງກໍໃຫຍ່ຕົວນັ້ນອີກກ່ອນ. ຫຍ້າຖ້ວມ ນ້ຳກໍຫົວລະ. ສາວດາມາຮອດກໍໜໍ່ໃຫຍ່ແລ້ວທຸກຄົນ ເບິ່ງນີ້. ໂອ້ ມີອີກແລ້ວທຸກຄົນ ນີ້ເດ້ ນີ້ ສາວດາເຫັນໜໍ່ໜຶ່ງເນາະ. ໂອ້ຍ ຍອງດິ ອັນໃຫຍ່ເຕີບນະ ໜໍ່ໄມ້ໄຜ່ບ້ານຕົວນີ້. ຫົວຍອງເບິດ. ໂອ້ ໂຕນ້ອຍມັນເນາະ ອັນນີ້ມັນອອກຢູ່ທຸກຄົນນີ້ ແຕ່ວ່າມັນເປັນໜໍ່ນ້ອຍ ນ້ຳມັນຫຼາຍໂພດເອີຍ. ໂອ້ຍ ກໍເສື້ອກໍແພ ອັນບັກໃຫຍ່ເລີຍນະນີ້ທຸກຄົນ. ສຽມສາວດານະບໍ່ເຂົ້ານີ້ ຄຸມເອົາມັນກ່ອນ. ໄດ້ຮຽບຮ້ອຍ ໃຫຍ່ເຕີບ. ເມື່ອຍອີ່ຫຼີທຸກຄົນ ສັບໜໍ່ໄມ້ກະວ່າທ້ອງເຮົາໃຫຍ່ແລ້ວວ່າ ເວລາເຮົານັ່ງນີ້ມັນຄາທ້ອງເນາະ ເພາະວ່າທ້ອງສາວດາກະເລີ່ມໃຫຍ່ແລ້ວນະ. ມັນຄາທ້ອງ ຄຸມສັບລູກໄມ້ຈົນເມື່ອຍ ຫົວຫຍຸ້ງຫົວຫຍອງທຸກຄົນເອີຍ. ໄດ້ສອງອັນວາງນີ້ ນີ້ ເອົາ ພໍແກງແລ້ວແຫຼະນະທຸກຄົນນີ້ ສອງໜໍ່ ໜຶ່ງ ສອງ ສາມໜໍ່ ພໍແກງແລ້ວນະທຸກຄົນເນາະ. ສາວດາພໍແລ້ວ ແກງສ່ຳນີ້ບໍ່ເອົາຫຼາຍທຸກຄົນ. ສາວດາກໍຊິໄປເລາະເກັບຜັກຕໍ່ ເກັບຜັກເກັບຫຍ້າເນາະ ຢູ່ຕາມທຳມະຊາດຢູ່ນາເຮົານີ້ແຫຼະ. ແດດແຈ່ມແຮງອີ່ຫຼີທຸກຄົນເອີຍ. ຕອນນີ້ສາວດາໄດ້ໜໍ່ໄມ້ພໍແກງແລ້ວທຸກຄົນ ເພາະວ່າຊິແກງບໍ່ຫຼາຍ ມີແຕ່ປູ່ກັບຍ່າກັບສາວດາຢູ່ນາເນາະ ສາມຄົນ. ສາວດາກໍຊິເມືອຫາເກັບຜັກໄປແກງໃສ່. ທົ່ງນາ ໄປເບິ່ງຜັກແວ່ນວ່າເຮົາຊິໄດ້ຫຼາຍບໍ່ທຸກຄົນ. ແດດແຮງອີ່ຫຼີ ຊິທົນບໍ່ແນວນີ້ນະ. ໂອ້ ໄປເບິ່ງຜັກກາດຈອງເລີຍເນາະ. ປ້າ ພໍ້ແລ້ວຜັກແວ່ນທຸກຄົນ ພຸ້ນ ຫຼາຍໆ ເຕັມພື້ນໄຮ່ນາເລີຍເນາະ. ພຸ້ນ ຊ່ຳຊິກິນບາດນີ້ເນາະ ກິນກັບແກງໜໍ່ໄມ້. ນ້ຳໄຫຼແບບທຳມະຊາດເລີຍເນາະທຸກຄົນ ມັນເປັນນ້ຳຄຳໄຫຼເລີຍເນາະ. ຕໍ່ທໍ່ຂຶ້ນມາຈາກຮ່ອງນ້ຳເລີຍ. ເບິ່ງຜັກແວ່ນນີ້ມີແຕ່ງາມໆ ທຸກຄົນ. ຍອດງາມໆ ງາມໆ. ໂອ້ ມີແຕ່ງາມໆ ຜັກແວ່ນນະ ນີ້. ໂອ້ ຊ່ຳເຮົາຊິກິນ ກິນແກງໜໍ່ໄມ້. ປ້າ ທຸກຄົນ ມັກບໍ່ພີ່ນ້ອງ ຜັກແວ່ນ ທຳມະຊາດບ້ານເຮົາສົດໆ ເລີຍນະທຸກຄົນເນາະ. ຫາຢູ່ຫາກິນງ່າຍ ບ້ານເຮົາຢູ່ກັບທຳມະຊາດ. ອັນນີ້ຈະແມ່ນເຮົາຊິໄປກິນກັບແກງໜໍ່ໄມ້ ຍຸບແກງໜໍ່ໄມ້ຄຳໃຫຍ່ໆ ເລີຍນະທຸກຄົນ. ເຫັນບໍ່ພີ່ນ້ອງນີ້? ງາມຄັກພີ່ນ້ອງເອີຍ ຜັກແວ່ນນະ. ອ່ະ ໄປທຸກຄົນ ຕອນນີ້ສາວດາໄດ້ຜັກແວ່ນ ໄດ້ໜໍ່ໄມ້ຮຽບຮ້ອຍ ສາວດາກໍຊິເມືອແກງເນາະ ແກງສູ່ປູ່ກັບຍ່າກິນຢູ່ຖຽງທຸກຄົນເດີ. ພຸ້ນ ໄຮ່ນາປູ່ກັບຍ່າ ດິນດຳນ້ຳຊຸ່ມເລີຍທຸກຄົນ. ຈະແມ່ນທີ່ນາປູ່ກັບຍ່າເນາະ ເຂົ້າໂຄດງາມເລີຍ ດິນດຳນ້ຳຊຸ່ມໄດ໋ທຸກຄົນເນາະ ນາທົ່ງນີ້ເນາະ. ອັນນີ້ຈະເປັນຕະກ້າ ຕະກ້າ ກ້າປູ່ກັບຍ່າທຸກຄົນ ຍາວແລ້ວ ທິດໜ້າກໍພໍດຳນາແລ້ວນະນີ້ນະ. ນີ້ກ້າ ມາຮອດຖຽງແລ້ວທຸກຄົນ ໄດ້ໜໍ່ໄມ້ສອງໜໍ່ ຫຼັບແລ້ວຫຼານ. ແມ່ຍ່າຈັກລາວເຮັດຫຍັງທຸກຄົນ ລາວຊິເຮັດຊີ້ນຫຼອດໝູ ແລ້ວນີ້ກໍຊິແກງໜໍ່ໄມ້ ມາປອກໜໍ່ໄມ້ແກງຄົນ ຮອດຖຽງລະ ແກງບໍ່ຫຼາຍປານໃດດອກ ແກງຫຼາຍກໍມັນຊິບໍ່ແຊບ. ພໍດີແກງເລີຍນະ. ລູກອີ່ຫຍັງດີກະ ຈັກໜໍ່ໄມ້ພຸ້ນ ພໍດີແກງເລີຍສອງໜໍ່ ບໍ່ໜ້ອຍບໍ່ຫຼາຍດອກ. ພໍດີໄດ້ຖ້ວຍໜຶ່ງ ຕັກແລ້ວພຸ້ນ ພໍດີແກງນະ ແກງຫຼາຍກໍບໍ່ແຊບເນາະ. ແມ່ເອົາໃສ່ໝໍ້. ຕົວນີ້ຍັງຖອດນ້ຳມັນໝູອອກກ່ອນ ຈັ່ງຊິຕົ້ມມັນແກງ. ກ້າງໝໍ້ຕົ້ມ ລໍມັນຈືດ ຊິແກງ ລໍກ່ອນ ນ້ຳມັນໝູສຸກ. ຢູ່ນະ ຢູ່ທາງໃນເຂົາຂາຍນີ້ນະ. ຖອດນ້ຳມັນໝູ ເອົານ້ຳມັນມັນ. ໜໍ່ໄມ້ຈືດ ຈະຕຳເຂົ້າເບືອແກງເລີຍນະ. ໜໍ່ໄມ້ເຮົາຈືດແລ້ວ. ຝົນຕົກໄຄຕິເນາະ ມື້ແລງເນາະ. ຕຳເຂົ້າເບືອກ່ອນ. ໄກ່ເຮົາກໍແມ່ນເຫັດຫູໜູທຸກຄົນເອີຍ. ພໍ່ປູລາວຕາກແຫ້ງໄວ້ເນາະ ເສຍດາຍກໍມາແຊ່ນ້ຳ ຊິເອົາມາໃສ່ກັບເຫັດເຂັມແດ່ເນາະ ໃສ່ ເປັນແລ້ວ. ໃສ່ໝໍ້ເອົາຫັ້ນ ໃສ່ພໍ່ມຶງຢູ່ໃສ? ຖ້ວຍໜຶ່ງເຕັມໆເລີຍ ສະເພາະເຫັດ ຄົນຊິກິນເຂົ້າໄປເນາະ. ເອົາເຂົ້າເບືອລົງເລີຍນະທຸກຄົນ. ແກງໜໍ່ໄມ້ມັນ ເຫັດຫູໜູ ເຫັດເຂັມ ເຂົ້າເບືອສຸກເລີຍນະທຸກຄົນ. ເອົາຜັກກະແຍງລົງໄປເລີຍ ຫອມໆ ແຊບໆເນາະ. ໂອ້ ແກງໜໍ່ໄມ້ ຜັກແວ່ນກໍງາມໆ ມີຜັກກະຖິນ ມີຜັກໜຶ່ງ ເຫັດ ແກງໜໍ່ໄມ້. ອາຫານແຊບບ້ານເຮົາ ແກງໜໍ່ໄມ້ນີ້ແຫຼະ. ແກງໜໍ່ໄມ້ ແກງໜໍ່ໄມ້ນຳກັນທຸກຄົນ. ກິນແລ້ວ ຖ້າໝູກິນແລ້ວ ມາ ກິນເຂົ້ານຳກັນທຸກຄົນ ແກງໜໍ່ໄມ້. ແຊບ ແກງໜໍ່ໄມ້ມາແກງເນາະ ເຮົາຂາຍເບິດແລ້ວວ່າ ຂາຍໜໍ່ໄມ້ຮະ. ຂອງແກງ ບໍ່ຊື້ດອກ ເຮົາໄປຫາໄດ້ແກງຢູ່ດອກ. ກໍໃຫຍ່ມັນອອກຢູ່ ຢູ່ເທິງ. ແຊບ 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 ແຊບ. ກິນແຕ່ເກືອບຫົວໃຈ ໃສ່ເຂົ້ານະຕິລະ ໃສ່ເຂົ້າ ໃສ່ເຂົ້ານະ ໃສ່ເຂົ້ານະ. ໄປຍຳໄດ້ບໍ່ ຫຍ້າໄປຫຍ້າ. ນ້ອງໝູ ມີແຕ່ນ້ຳມັນຫັ້ນເນາະ ໜັງມັນຍຳບໍ່ໄດ້ເນາະ. ໝາກກະຖິນບໍ່ເບິ່ງ ໝາກກະຖິນ ຮະ ໝາກກະຖິນ. ເອົາ ນີ້ເອົາ ຮະ ແຊບບໍ່ບັດນີ້ ຫື? ຄືໄກ່ຕົກນີ້ນະຄົນ. ຕົກແຕ່ພວກ ແດດເຫິງຫຼາຍ ມາສອງສາມທິດແລ້ວບໍ່ແມ່? 2 ທິດປາຍເດ້. ເກົາສະຖິດເດີ ເຊັດມືນີ້. ລະຂຶ້ນມາບໍ່ມື້ນີ້? ມື້ແລງ ມື້ແລງຂຶ້ນມາກໍຊິໄປອັນນັ້ນຕໍ່ຢູ່ມື້ອື່ນ ໄປຄຳທອງຫັ້ນ ບ້ານຄຳທອງບໍ່? ໃກ້ບໍ່ບ້ານນັ້ນ? ບໍ່ຄ່ອຍໄດ້ ທາງແວ່ເຂົາ. ມື້ອື່ນໄປບ້ານອັນນັ້ນ ໄປໃສອີກ ບໍ່ໄດ້ ບໍ່ໄດ້. ໂຄງການເຂົາຫຼາຍ. ໂອ້ຍນີ້ ໄປຈົມນ້ຳຫະ. ຄ່ອຍກິນ ຄ່ອຍກິນລູກ. ໄປຈົມນ້ຳ. ຄ່ອຍກິນ. ພໍ່ ພໍ່ເຈົ້າ ເອົາໄປຕົ້ມຫາເຈົ້າດີກວ່າ. ໃຜຊັ້ນຈົມຫາ? ບໍ່ແມ່ນບໍ່? ພີ່ບ່າວບໍ່ຈົມຫາເນາະ. ເອົາບໍ່ເຂົ້າບໍ່?